ສະບາຍດີ FC ແດ່ ສະບາຍດີ ສະບາຍດີ ປ່ອຍເວົ້າກ່ອນເດີ ຖາມຄັນໜຶ່ງເດີ. ເວົ້ານຳ FC ແດ່ຕິ ເວົ້ານຳແມ່ອອກແດ່ ປ່ອຍ. ສະບາຍດີ ຈະເລີນພອນ ສະບາຍດີແດ່. ສະບາຍດີ. ເບິ່ງກວ່າສຽງດົນນະ. ນັ່ງດີໆ ຕິ ນັ່ງຕັກ ໂອ້ ຂາຫຼຸດໄປລະ ເບິ່ງຕົວໃດ ນັ່ງດີໆ ນັ່ງດີໆ ຈະເບິ່ງສຽງ. ຮະ ໂອ້ ຂາບາດເບິດຂາ. ຈະເບິ່ງສຽງ ເບິ່ງສຽງແດ່ ວ່າຈະເບິ່ງສຽງໃຫ້. ນັ່ງດີໆ ນັ່ງດີໆ ຈະເບິ່ງສຽງໃຫ້ແດ່ ວ່າຈະເບິ່ງສຽງ ກົດແດ່ ກົດສຽງ. ຢາກເບິ່ງສຽງ ມີແຕ່ວ່າຢາກເບິ່ງສຽງ. ເບິ່ງສຽງ. ຈະເລີນພອນ ສະບາຍດີຍາດໂຍມ ສະບາຍດີ. ສະບາຍດີ. ມາກັບກ້ວຍນ້ອຍມື້ນີ້ ໃຫຍ່ຂຶ້ນເລື້ອຍໆ ໃຫຍ່ເລື້ອຍໆ ຈັກຂວບນະ ເບິ່ງ ຫົວນະຄືວ່າບາດ. ສະບາຍດີ ຈະເລີນພອນຍາດໂຍມ ຜູ້ໃດທີ່ເລື່ອນຜ່ານມາເຫັນຄລິບ ຜູ້ໃດທີ່ເຂົ້າມາຮັບຊົມໄລຟ໌ສົດກໍຝາກກົດໄລກົດແຊແດ່ເດີ. ມື້ນີ້ມາບອກບຸນກັບກ້ວຍນ້ອຍເດ້ນີ້. ເວົ້ານຳ FC ແດ່ຕິ ເວົ້ານຳແມ່ອອກແດ່. ສະບາຍດີ. ສະບາຍດີ. ໄປມາຫົດນ້ຳ. ຮະ? ຫົດນ້ຳ. ຍິ້ມເບິ່ງຫັ້ນ ແຂ້ວ ຄືຈະວ່າເຂົາວ່າແຂ້ວແຫ້ງ ແຂ້ວຫ້ຽນດີໆບໍ່? ຍິ້ມເບິ່ງ ຍິ້ມດີໆ ຢ່າຍິ້ມແຂ້ວ. ຈະເລີນພອນ ສະບາຍດີຍາດໂຍມ ໂຍມພໍ່ໂຍມແມ່ເບິດທຸກຜູ້ທຸກຄົນ. ມື້ນີ້ວ່າງໆ ກໍເລີຍມາໄລຟ໌ສົດກັບກ້ວຍນ້ອຍເດີ. ກ້ອງກໍຊິສົດໆ ແບບນີ້ແຫຼະຍາດໂຍມ ບໍ່ມີປັບມີແປງ ບໍ່ມີຟິວຕອກຟິວເຕີຫຍັງດອກຍາດໂຍມ. ຜູ້ໃດເຂົ້າມາແລ້ວກໍຝາກກົດໄລກົດແຊ ເພື່ອບອກບຸນຕໍ່ໆ ກັນໄປ. ດຽວມື້ນີ້ມາແຈ້ງບຸນໃຫ້ຍາດໃຫ້ໂຍມເຮົາ ໂຍມພໍ່ໂຍມແມ່ ຜູ້ຢູ່ຕ່າງບ້ານ ຕ່າງເມືອງ ຕ່າງແຂວງ ຜູ້ໃດຢາກຮ່ວມບຸນ ອະນຸໂມທະນາບຸນ ໃນການເດີນທາງໄປບໍລິຈາກ ກໍຄືແບ່ງປັນນ້ຳໃຈຫັ້ນແຫຼະ ໃຫ້ເດັກນ້ອຍກຳພ້າ ເຊິ່ງຈະເດີນທາງໄປເດືອນ 4 ເມສາ ຍາດໂຍມ ກໍຖືວ່າຍັງດົນເຕີບເນາະ ກໍເລີຍມາແຈ້ງໃຫ້ຍາດໃຫ້ໂຍມເຮົາໄດ້ຮັບຟັງຮັບຮູ້. ສະບາຍດີກ້ວຍ ນະມັດສະການຂ້ານ້ອຍ ພະອາຈານ ອາຈານໄທບໍ ອາຈານຜູ້ໄທ ນະມັດສະການເດີຂ້ານ້ອຍເດີ. ນີ້ປະມານນີ້ຍາດໂຍມເດີ ເດີກ້ວຍເດີ ກ້ວຍໃຫ້ເຂົາເບິ່ງກ່ອນ. ກ້ວຍເວົ້ານຳ FC ຖ້າ ເວົ້າຖ້າໃຫ້ແປັບໜຶ່ງ. ປະມານລາຍລະອຽດເນາະ ກວ່າແຈ້ງລົງໄປແລ້ວເນາະ ກໍຄືມີຫຍັງຍາດໂຍມທ່ານໃດທີ່ຢາກປະສານງານ ຢາກຕິດຕໍ່ຫາ ຢາກສອບຖາມ ວ່າກ້ວຍໄປ ເດັກກ້ວຍກໍໄປນຳ ກ້ວຍຊິໄປນຳບໍ່? ໄປ. ກ້ວຍນ້ອຍກໍຊິໄປເດີນທາງໄປນຳເນາະ. ໂຮງຮຽນເດັກນ້ອຍກຳພ້າຢູ່ບ້ານມາ ເມືອງຫຼວງພະບາງ ແຂວງຫຼວງພະບາງເນາະ ກໍຖືວ່າວັນທີເດີນທາງກໍແມ່ນວັນທີ 4 ເດືອນ 4 ເນາະ ວັນທີ 4 ເດືອນ 4 ເມສາ ກໍຈະໄດ້ເດີນທາງຕັ້ງແຕ່ນະຄອນຫຼວງໄປເນາະ. ສຳລັບລົດທີ່ວ່າຈະໄປ ອາດຕະມາພາບຈະແຈ້ງອີກເທື່ອໜຶ່ງ ສຳລັບລົດເດີນທາງໄປເນາະ ກຳລັງປະສານງານ ກຳລັງຫາລົດຢູ່ ກຳລັງຈະເດີນທາງໄປ ກໍຊິແຈ້ງອີກເທື່ອໜຶ່ງສຳລັບລາຍການລົດ. ຍາດໂຍມທ່ານໃດທີ່ຢາກໄປຮ່ວມ ຢາກໄປນຳວ່າຊັ້ນຊະ ຢາກໄປນຳ ຢາກໄປຮ່ວມບຸນນຳ ກໍຈະເລີນພອນໄດ້. ກໍຖືວ່າຍັງດົນພໍສົມຄວນ ຍັງນານພໍສົມຄວນ ຍາດໂຍມ. ຍາດໂຍມທ່ານໃດທີ່ຢາກເດີນທາງ ຮ່ວມເດີນທາງນຳ ຢາກຮ່ວມອະນຸໂມທະນາບຸນນຳ ກໍຄືເປັນການແບ່ງນ້ຳໃຈ ແບ່ງປັນນ້ຳໃຈໃຫ້ຍາດໂຍມ ເພາະວ່າກໍໄດ້ວ່າຄິດເຫັນແຕ່ຄາວຕົວເອງເຄີຍເປັນເດັກນ້ອຍ ຍັງບໍ່ທັນໄດ້ບວດແຕ່ກ່ອນນະ ປາຕີນຍ່າງໄປໂຮງຮຽນ ຍາດໂຍມ ລຳບາກ ກໍໄດ້ຄິດເຫັນວ່າ ຄົນທີ່ວ່າດ້ອຍໂອກາດ ທີ່ເພິ່ນຢາກຮຽນກໍມີຫຼາຍ ກໍໄດ້ວ່າຢາກແບ່ງປັນນ້ຳໃຈ. ອັນນີ້ກໍບໍ່ໄດ້ອີ່ຫຍັງ ຍາດໂຍມ ກໍໄດ້ມາແຈ້ງໃຫ້ຍາດໂຍມເຮົາ ຜູ້ໃດຢາກຮ່ວມບຸນນຳຊື່ໆ ຍາດໂຍມ ຜູ້ໃດສະດວກ ຜູ້ໃດມີຈິດສັດທາຢາກຮ່ວມນຳ ເປັນສ່ວນໜຶ່ງໃນການບໍລິຈາກເນາະ. ຜູ້ໃດບໍ່ສະດວກກໍບໍ່ເປັນຫຍັງ ຍາດໂຍມ ແຈ້ງໃຫ້ຍາດໂຍມເຮົາຊື່ໆເນາະ. ນັ່ງດີໆ ທິດາ ນັ່ງດີໆ ຂາມອມແມມເບິດຂານີ້ ບາດເບິດຂານະ. ດຽວເປີດພັດລົມໃຫ້ກ່ອນເດີ ເອົານຳ FC ຖ້າເດີ ເຫັນບໍ່? ເວົ້ານຳ FC ແດ່. ສະບາຍດີ. ເວົ້າໂລດ ຝາກກົດໄລກົດແຊແດ່ເດີ. ຮະ? ວ່າມັນຊິເຫັນຫົວກ້ວຍ. ຮະ? ມັນຊິເຫັນຫົວ. ເຫັນກ້ວຍແລ້ວນະ ໄລຟ໌ສົດ. ບໍ່ ມັນຊິເຫັນຫົວ. ສະບາຍດີ ຈະເລີນພອນຍາດໂຍມ ໂຍມພໍ່ໂຍມແມ່. ດຽວຫຍັບເຂົ້າມາໃກ້ໆກໍໄດ້ ຫຍັບເຂົ້າມາໃກ້ໆນິດໜຶ່ງ ປະມານນີ້. ຈະເລີນພອນໂຍມພໍ່ໂຍມແມ່. ສຳລັບວັນທີເດີນທາງແມ່ນວັນທີ 4 ເດືອນ 4 ເມສາ ຍາດໂຍມ ວັນທີ 4 ເດືອນ 4 ເມສາ. ສຽງພາບໂອເຄບໍ່? ສຽງພາບຊັດບໍ່? ໂອ້ ສຽງໂອເຄບໍ່? ພາບຊັດຢູ່ບໍ່ ຍາດໂຍມ? ບໍ່ເອົາອອກ ເອົາລົດອອກ. ບໍ່ ບໍ່ເອົາແລ້ວ ບໍ່ເອົາດອກເນາະ ລົດເນາະ. ຮະ? ບໍ່ເອົາແລ້ວບໍ່? ໂກ້ນ້ອຍ ຫາກະອາບນ້ຳແລ້ວ ໄປນອນນຳອາຈານໃຫຍ່ເພິ່ນເດີ ຍາດໂຍມ. ຈະເລີນພອນ ສະບາຍດີ ໂຍມພໍ່ໂຍມແມ່ທ່ານໃດທີ່ຢາກຮ່ວມໂມທະນາບຸນນຳ ກໍຄືເປັນໂຄງການໃນການແບ່ງປັນນ້ຳໃຈ ຍາດໂຍມ. ແບ່ງປັນນ້ຳໃຈກໍຄືໄປບໍລິຈາກໃຫ້ເດັກນ້ອຍກຳພ້າຫັ້ນແຫຼະ ທີ່ດ້ອຍໂອກາດ. ເຫັນເພິ່ນຖ່າຍຄລິບກໍເລີຍຄິດສົງສານບໍ່ໄດ້ ກໍເລີຍຢາກໄປຊ່ວຍເພິ່ນ. ແຕ່ກໍຍັງດົນຢູ່ດອກຍາດໂຍມ ວັນທີ 4 ເດືອນ 4 ພຸ້ນນະ ວັນທີ 4 ເດືອນ 4 ເມສາ. ຍາດໂຍມທ່ານໃດທີ່ຢາກຮ່ວມບຸນນຳ ກໍສາມາດຮ່ວມໄດ້ຕັ້ງແຕ່ມື້ນີ້ເປັນຕົ້ນໄປ ຍາດໂຍມ ຈົນຮອດວັນທີ 4 ພຸ້ນແຫຼະ. ຜູ້ໃດບໍ່ສະດວກມາ ຂ້ານ້ອຍຢູ່ໄກ ຢາກຮ່ວມໂມທະນາບຸນນຳ ຊື້ອຸປະກອນການຮ່ຳການຮຽນ ຜູ້ໃດສະດວກມາ ຊື້ເປັນອຸປະກອນມາຖວາຍໃຫ້ຢູ່ວັດແຮງດີ ຍາດໂຍມ. ປະຈຳຢູ່ວັດດອນດູເດີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ວັນນີ້ມາກັບກ້ວຍນ້ອຍ ມາກັບກ້ວຍນ້ອຍ. ບາຍ FC ນີ້ຕິ ສະບາຍດີ FC ນີ້. ສະບາຍດີ. ກ້ວຍເຮັດຫຍັງ? ກ້ວຍໄປໂຮງຮຽນຢູ່ບໍ່ມື້ນີ້? ໄປໂຮງຮຽນ. ຄືຊິສົນໃຈແຕ່ລົດເນາະ. ຫາກໍຊື້ລົດມາເມື່ອກີ້ນີ້ ອາຈານສາຄອນເພິ່ນຊື້ໃຫ້ ຊື້ໃຫ້ ຢາກເບິ່ງລົດ ຢາກໄດ້ລົດອີກແຫຼະ. ລົດຕູ້. ຫື? ລົດຕູ້. ເຫັນແລ້ວ ເຫັນແລ້ວ ເຫັນແລ້ວ. ຂັບລົດຕູ້ເດີ. ສຳລັບ ສ່ວນລາຍລະອຽດການເດີນທາງ ລົດເນາະ ກໍຄືລົດເດີນທາງແມ່ນຈະແຈ້ງລົງອີກເທື່ອໜຶ່ງເນາະ ວ່າຈະເອົາໄດ້ລົດຫຍັງໄປເນາະ ແລະຈະແຈ້ງລົງອີກເທື່ອໜຶ່ງ. ຍາດໂຍມທ່ານໃດທີ່ຢາກຮ່ວມເດີນທາງນຳກໍແຊັດມາສອບຖາມກ່ອນເນາະ. ພຸ້ນແຫຼະ ໃກ້ຈະຮອດພຸ້ນແຫຼະ ຍັງອີກບໍ່ກີ່ເດືອນ ດຽວຈະແຈ້ງອີກເທື່ອໜຶ່ງ. ວ່າເດ້ ເຂົາຂຶ້ນລົດ ວ່າເຂົາຂຶ້ນລົດ. ຂຶ້ນລົດອີ່ສັງ? ຂຶ້ນລົດ. ຫື? ຂຶ້ນລົດເດ້. ເລ່ມາຊໍ ກວດ ນີ້ ເຂົ້າໄປເບິ່ງກວດ ເຫັນບໍ່ກວດ? ຮະ? ແປັບໜຶ່ງ ແປັບໜຶ່ງ. ບອກກັບ FC ຖ້າ ບອກກັບ FC ຖ້າ ຄວນຊິເລືອກຫາລົດຖ້າ ບອກກັບ FC ຖ້າໄວ້. ສາທຸ. ເວົ້າຕິລະ ເວົ້າຕິລະ. ວ່າບໍ່ ວ່າບໍ່ເອົາລົດ ວ່າບໍ່ເອົາລົດ. ເບິ່ງ ກູວ່າຊິເບິ່ງໃຫ້ ກູວ່າເຫັນແລ້ວຊິເວົ້າວ່າໃຜນີ້ ໃຜນີ້ ຮະ? ກ້ວຍ. ຮະ? ກ້ວຍ. ນີ້ ກ້ວຍອອກຈໍໃຫຍ່ນະ ເວົ້າຕິລະ ເວົ້ານະ. ສາທຸ. ຮະ? ເບິ່ງໜັງບໍ່? ກາຕູນບໍ່? ເບິ່ງໝົດ. ວ່າ ເບິ່ງໝົດນີ້. ໂຊກ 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 ໂຊກເລີຍ. ກ້ວຍກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ກິນກັບຫຍັງ? ກິນກັບເຂົ້າ. ກິນກັບເຂົ້າ. ກິນເຂົ້າກັບເຂົ້າ. ສະບາຍດີ ຈະເລີນພອນຍາດໂຍມ ໂຍມພໍ່ໂຍມແມ່ເຮົາ ຜູ້ໃດທີ່ເຂົ້າມາຮັບຊົມແລ້ວກໍຝາກກົດໄລກົດແຊ ບອກບຸນກັນໄປຍາດໂຍມ. ເນື່ອງຈາກວ່າໃນຊ່ວງນີ້ກໍຖືວ່າຝົນກໍຕົກພໍສົມຄວນ. ແມ່ນຫຍັງ? ກໍເລີຍຊິຮ້ອນໄປນຳ ເຫັນກ້ວຍສະເດີດບໍ່ໄດ້ກໍຊິຮ້ອນໄປນຳ. ກ້ວຍນ້ອຍບໍ່ມີແຂ້ວ ເຂົາວ່າກ້ວຍບໍ່ມີແຂ້ວ ເບິ່ງຍິງແຂ້ວວ່າຫັ້ນເດ້ ມີຢູ່ ໄປເວົ້າວ່າກ້ວຍບໍ່ມີ ຢ່າໄປຍອມຮັບຕິລະ. ນັ່ງດີໆ ນັ່ງດີໆ ນັ່ງຂາດີໆ ນັ່ງດີໆ ນັ່ງສະມາທິເບິ່ງ ໃຫ້ຫຼັບຕາເບິ່ງ ຫຼັບຕາກ່ອນຈັ່ງຄ່ອຍເບິ່ງ. ຫຼັບຕາ ນັ້ນເດ້ ຈະເປັນຢູ່ ຫຼັບຕາເບິ່ງ ເອົາໄໝ? ເອົາ ໃຫ້ມັນໄດ້ຈັກ 3 ວິນີ້ນະ. ເບິ່ງຢູ່ ວ່າແລ້ວ ແລ້ວ. ໄປເດີ ໄປເດີ. ແມ່ນຫຍັງ? ລົດໄຖ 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 ກ້ວຍຊິເອົາຫວາ? ສະບາຍດີໂຍມ ແມ່ອອກຕູ້ວັນນະຕິ ແມ່ຕູ້ວັນນະ ສະບາຍດີຕູ້ວັນນະ. ກ້ວຍຊິນອນນຳຜົວບໍ່? ຮະ? ກ້ວຍຊິນອນນຳຄູບາ ຫຼືຊິນອນນຳໃຜ? ຊິນອນນຳອາຈານບໍ່? ນີ້ເດີ ເທດແດ່ ເຂົາຟັງແດ່ໄວ້. ນັງໝູ ທາວະ ຄາວະໂຕ. ເທດດີໆ ໂອ້ຍ ເອົາດີໆ ແບບເຊົາໆ ເບິ່ງ ເຊົາໆ ເບິ່ງ ນະໂມນະ ນະໂມ ນະໂມຕາ ສາ ທາ ທາ ພະຄະວະ ໂຕ ໂຕ. ໂອ້ ນແຕ່ຫາຍໃຈນຳບໍ່ ເປັນແຕ່ຫາຍໃຈນຳບໍ່ທັນແທ້. ອະລະຫະໂຕ ສຳມາ ຕໍ່ຕິ ຕໍ່ຕິ. ບັດນີ້ ເບິ່ງບັດນີ້ ບັດນີ້ພີ່ນ້ອງເອີຍ ບັດນີ້ ບັດນີ້ ມາຈາກກ່າວເຖິງນ້ອຍ ມາທີ່ພ້ອຍ ເອົາເບິ່ງ ເທດໃຫ້ແມ່ອອກຟັງກ່ອນ ແມ່ອອກ ເທື່ອແມ່ອອກເຂົາໃສ່ ເທື່ອເຂົາຊື້ລົດໃຫ້ເດ ບໍ່ຢາກໄດ້ລົດບໍ່? ຢາກໄດ້ລົດ ເອົາເທດໃຫ້ແມ່ອອກຟັງກ່ອນ ແມ່ອອກຊິຖວາຍລົດ. ບັດນີ້ ມາຈາກກ່າວເຖິງນ້ອຍ ມາທີ່ພ້ອຍ ຂ້າງປ່າຫາຜາລາໝາກໄມ້ ກັນພໍໄດ້ກ່າວຄື ວ່າລົດອັນນີ້ ລົດຊີດີຄູ ຊີດີຄູ ສະບາຍດີ ໃສ່ນັບ 1 ເຖິງ 10 ເປັນພາສາອັງກິດເບິ່ງ ເອົາ ໜຶ່ງ one two ເບິ່ງຕິ one two three six eight ບໍ່ແມ່ນແລ້ວ ບໍ່ແມ່ນລະ one two one two three one two three one two three eight nine four four five eight six six ກໍດີ six seven ໂອ້ຍ ກາຍແລ້ວ ນັບຮຽນກາຍແລ້ວ ຊັ້ນແນວນີ້ ວ່າອັນນີ້ ລົດອັນນີ້ ຄັນແນວນີ້ຮຽນກາຍແລ້ວ ບາງຫັ້ນນີ້ຄືຈັ່ງວ່າໄລ່ຢູ່ ລືມແລ້ວບໍ່ຈັກ ວ້າຍ ມັນຂຶ້ນ ເບິ່ງຢູ່ ເບິ່ງຢູ່ ສຳລັບເດີນທາງໄປບໍລິຈາກເຄື່ອງໃຫ້ເດັກກຳພ້າ ວັນທີ 4 ເດືອນ 4 ນັ້ນໂຍມ ວັນທີ 4 ເດືອນ 4 ເດີ ຈະເດີນທາງໄປບໍລິຈາກຢູ່ຫຼວງພະບາງ ຢູ່ແຂວງຫຼວງພະບາງ ໂຮງຮຽນເດັກນ້ອຍກຳພ້າ ໂຮງຮຽນເດັກນ້ອຍອະນາຖາ ຍາດໂຍມ ຜູ້ໃດທີ່ຢາກຮ່ວມບຸນນຳ ຢາກຮ່ວມອະນຸໂມທະນານຳ ຫຼືວ່າມີເສື້ອຜ້າ ມີເສື້ອນັກຮຽນ ມີອຸປະກອນການຮຽນ ບໍ່ວ່າຊິເປັນປຶ້ມ ເປັນບິກ ເປັນສໍຕ່າງໆເນາະ ໄມ້ບັນທັດ ຜູ້ໃດທີ່ຢາກເອົາມາຖວາຍກໍຈະເລີນພອນໄດ້ ຖືວ່າປະຈຳຢູ່ທີ່ວັດດອນດູ ເມືອງຫາດຊາຍຟອງ ນະຄອນຫຼວງເດີ ຍາດໂຍມເດີ ຜູ້ໃດເຂົ້າມາແລ້ວກໍ ຜູ້ໃດຊິເຂົ້າມາຕິດຕໍ່ໄດ້ເນາະ ຫຼືວ່າຂ້ານ້ອຍບໍ່ສະດວກມາ ຢາກຮ່ວມອະນຸໂມທະນາບຸນເນາະ ໄອປິ່ນໜ້ານີ້ຕິ ໄອ ໄອປິ່ນ ໄອໄປ ປິ່ນຂ້າງອອກ ໄອນະ ບໍ່ໄອປິ່ນໜ້າເຂົ້າເດ້ ຈະໄດ້ຕິດນຳກັນ ຕ້ອງໄອປິ່ນອອກທາງຂ້າງເດີ. ວ່າອັນນີ້ ແມ່ນຫຍັງ? ເດ້ ລົດອັນນີ້ ລົດເດັກ ມັນຈະ ຊີລິຄູ ເດ້ ລົດ ເດ້ ລົດຕຳຫຼວດ ລົດຕຳຫຼວດ ມື້ນີ້ມາບໍ່ດົນປານໃດ ຍາດໂຍມ ມາບໍ່ດົນປານໃດເດີ ມາແຈ້ງບຸນຊື່ໆ ຜູ້ໃດທີ່ຢາກຮ່ວມອະນຸໂມທະນາບຸນກໍຈະເລີນພອນໄດ້. ກ້ວຍ ແມ່ອອກກໍຖາມວ່າກ້ວຍອາຍຸຈັກປີ ເອົາແທ້ໆເດີ. ກ້ວຍຫອມເບິ່ງກາຕູນ FC ຖາມວ່າເຮັດຫຍັງຢູ່ ກ້ວຍເຮັດຫຍັງຢູ່ ເຮັດຫຍັງ? ເດັກຕຳຫຼວດ ເບິ່ງໜັງກາຕູນ ເບິ່ງໜັງກາຕູນ. ເວົ້ານຳແມ່ອອກແດ່ ແປງຜ້າຂ້າງໜຶ່ງ ເວົ້ານຳ FC ແດ່ ກ້ວຍ ກ້ວຍ ໂດຍ ເວົ້ານຳແມ່ອອກແດ່ ສະບາຍດີ ສະບາຍດີ ເວົ້າດີໆ ເວົ້າດີໆ ຕັ້ງໃຈດີໆ ບໍ່ຢາກໄດ້ບໍ່ລົດນະ? ລົດຫຍັງ? ຢາກໄດ້ລົດ ເວົ້ານຳແມ່ອອກດີໆ ລົດຕຳຫຼວດເລີຍ ເວົ້ານຳ FC ແດ່ຕິ ລົດຕູ້ ຂວາ ລົດອັນນີ້ ມາເບິ່ງນີ້ ສະບາຍດີເດ້. ມັນຮົ່ວ. ມັນຊິໄປຮົ່ວເທື່ອໂລດ. ມັນຮົ່ວເດ້. ບໍ່ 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 ມັນຊິຮົ່ວຫຍັງ? ມັນໃຊ່ເດ້ ມັນອັນນີ້ເດ້. ວ່າມັນ ວ່າຫຼິ້ນນ້ຳ. ລົງນ້ຳເດີ. ເຈັບຄໍໄວ້ກວ່າ ເປັນຫວັດນະ. ກວຍເບິ່ງກ້ອງແດ່ FC ບໍ່? ເບິ່ງກ້ອງ ເບິ່ງກ້ອງແດ່. ເອົ້າ ຊິບໍ່ໄດ້ເບິ່ງແດ່ ຄັນບໍ່ເບິ່ງກ້ອງ. ເດ້ ເບິ່ງກ່ອນ. ເວົ້າດີໆຕິ ເວົ້າ FC ດີໆ. ເອົ້າ ເວົ້າດີໆ. ນັ່ງດີໆ ນັ່ງດີໆ ຕະໝອບ ນັ່ງຕະໝອບຕົກຂາດີໆ ນັ່ງພັບພຽບກໍໄດ້. ອ່ະ ວ່າລົດເມ ວ່າໄປຂັບລົດເມເດີ ວ່າຂັບ ຮ້ອງເພງສູ່ຟັງແດ່ ຮ້ອງເພງຫຍັງນະ? ເຕົ້າເອີຍ ເຕົ້າ ເຕົ້າ ຈິດເຕົ້າມາ ຊິລະໂກໂກ ຊິລະໂກໂກ. ຈັກເປັນຫຍັງບໍ່ເຂົ້າໃຈຄວາມໝາຍ. ໂອ້ ມັນຊິເຂົ້າໃຈຄວາມໝາຍບໍ່ນີ້? ເພງເປັດກໍໄດ້ ເປັດ. ໂຕເປັດ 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 ໂຕກະຕ່າຍຫູຍາວລະ ບຳບຳບົບ ນັກສະບຸກຍາວໆ ຂຽວອ່ອນ ລາລາລາ ລາລາ ລາລາລາ ລາລາ. ປ່ອຍລອຍເບິ່ງ ລອງເພງ ເພງເບິ່ງ. ບໍ່ລອຍແກ້ມນົງ ບໍ່ລອຍ ບໍ່ລອຍແກ້ມນົງ ບໍ່ລອຍ ບໍ່ລອຍ ອາຍຸແກ່ ເປັນແຕ່ວ່າ ກວຍຄືຮ້ອງເປັນເບິດແທ້. ບໍ່ລາແກ້ມນົງ ບໍ່ລາ ບໍ່ລາແກ້ມນົງ ບໍ່ລາ. ເອີ. ໂອ້ຍ ຄືມາເປັນແນວນີ້ເນາະ. ກ້ອງແຈ້ງຢູ່ບໍ່ແມ່ອອກ ກ້ອງ? ຍາດໂຍມ ກ້ອງແຈ້ງຢູ່ບໍ່? ວັນທີ 4 ເດືອນ 4 ເດີ ຍາດໂຍມເດີ. ດຽວແຈ້ງໃກ້ໆ ແຈ້ງໃກ້ໆແດ່ ເພາະວ່າຫ່າງຫຼາຍ ຢ້ານບໍ່ໄດ້ຍິນສຽງຫັ້ນນະ. ວັນທີ 4 ເດືອນ 4 ເມສາ 2026 ເຮົານີ້ເນາະ ຍາດໂຍມ ຈະເດີນທາງໄປບໍລິຈາກໃຫ້ໂຮງຮຽນເດັກນ້ອຍກຳພ້າ ຢູ່ຫຼວງພະບາງ. ຍາດໂຍມທ່ານໃດທີ່ຢາກຮ່ວມບຸນເນາະ ຢາກມີປຶ້ມມີບິກບໍ່ ບໍ່ວ່າຊິເປັນອຸປະກອນການຮຽນຕ່າງໆເນາະ ຢາກຮ່ວມອະນຸໂມທະນາ ກໍຈະເລີນພອນໄດ້. ສຳລັບສ່ວນລົດເດີນທາງ ແມ່ນອາດຕະມາພາບຈະແຈ້ງອີກເທື່ອໜຶ່ງ ຍາດໂຍມ ຈະແຈ້ງໃຫ້ຊາບອີກເທື່ອໜຶ່ງເນາະ ເພາະວ່າຍັງບໍ່ທັນໄດ້ປະສານງານເນາະ ປະສານງານກ່ຽວກັບລົດເນາະ ແຕ່ວ່າເຮົາຈະແຈ້ງປະມານນີ້ ປີໜ້ານີ້ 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 ໄອ້ເດີ ປີໜ້ານີ້. ອາປາ ປາ ປາ ປາກະປາ ປາເປັນແຄ່ນີ້ ປາເຈົ້ານີ້ກໍໄດ້ນີ້ ເອົາຝັ່ງນີ້ກໍໄດ້ ຈັ່ງງ່າຍ. ວ້າເອ ຈັກໜ້ອຍກໍໄປເດີຍາດໂຍມ ມາແຈ້ງຊ່ຳນີ້ ແຈ້ງບຸນເດີຍາດໂຍມເດີ ແຈ້ງບຸນ. ຜູ້ໃດບໍ່ສະດວກກໍບໍ່ເປັນຫຍັງຍາດໂຍມ. ວັນທີ 4 ເດືອນ 4 ຍາດໂຍມ ວັນທີ 4 ເດືອນ 4 ຮ້ອງເພງຍັງເປັນເນາະ ກວຍເອີຍ ຮ້ອງເພງລະໄວຟັງໄວ້ເບິ່ງ. ເຕົ້າເອີຍ ເຕົ້າ ເຕົ້າ ຂີ່ລົດມາ ຂີ່ລົດກອກກອກ ຂີ່ລົດກອກກອກ ມັນແປວ່າຫຍັງ ຂີ່ລົດກອກກອກກອກ? ຮະ? ຂີ່ລົດກອກກອກ. ສະບາຍດີແມ່ອອກ. ຍາດໂຍມທ່ານໃດທີ່ຢາກຮ່ວມໂມທະນາບຸນເນາະ ກໍຈະເລີນພອນທັກມາສອບຖາມໄດ້ ທັກມາຫາກໍໄດ້ເດີ ດຽວອາດຕະມາພາບຊິໄປອ່ານ ຊິໄປຕອບດອກ. ເບິ່ງແຂ້ວມັນບໍ່ ຄືປົງຈັກເທື່ອແຂ້ວ. ຜົວຂີ້ດື້ເດ້ນີ້ ຜົວນີ້ ໃຫຍ່ຂຶ້ນຄືຊິດື້ເວີຍ. ຜົວດື້ເດ້ນີ້ ຜົວນີ້. ດື້ຢູ່ບໍ່? ກ້ວຍດື້ຢູ່ບໍ່? ບໍ່ດື້. ຮະ? ບໍ່ດື້. ບໍ່ດື້ຂະນ້ອຍ. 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 ເອົາຢາລົມໃຫ້ລົມແດ່ໄປ ໄປເອົາຢາລົມໃຫ້ແດ່ໄປ ກ້ວຍ. ອັນນັ້ນຢາລົມຢູ່ ເອົາມາ ເອົາມາອັນໜຶ່ງເດີ ຢາລົມເດີ. ບໍ່ ຕົວນັ້ນ ຕົວນັ້ນ. ມານັ່ງຂຽນດີໆ ຂຽນດີໆ ນັ່ງລົງ. ທຸແດ່ ທຸ ຂອບໃຈ. ລົມບໍ່ ຊິລົມບໍ່ ລົມແຮງ. ຫອມບໍ່? ເວົ້ານຳ FC ຕິ FC ເຫງົາເດ້. ຄວາຍໄປໄໝ ກ້ວຍ ກ້ວຍ ກ້ວຍກິນເຂົ້າຢູ່ບໍ່? ບໍ່ກິນບໍ່ເຂົ້າ? ບໍ່ກິນ. ສະບາຍດີ ຈະເລີນພອນ. ດຽວຈັກໜ້ອຍກໍປິດໄລຟ໌ແລ້ວ ຍາດໂຍມ. ເວົ້ານຳ FC ຖ້າແປັບ. ວ່າຕອບແລ້ວໃຜ? ຕອບແລ້ວໃຜ? ວ່າມາຕອບໃຜ? ມາຕອບໃຜແລ້ວ? ເວົ້າດີໆ ເວົ້າດີໆ ເວົ້າດີໆ. ບໍ່ມາຕອບໃຜ? ວ່າມາຕອບໃຜແລ້ວ? ວ່າຕອບໃຜແລ້ວ? ເປັນໃຜ? ໃຜຕອບ? ໃຜຕອບເດ້? ວ່າຊິໂຊກແລ້ວ ຊິໂຊກ ໂຊກ ໂຊກເລີຍ. ບອກກ່ອນວ່າພາ ວ່າມັນເອົາ ເອົາ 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 ເອົາ. ກາບກວ່າເບິ່ງ ກາບ ລອງກາບໃຫ້ແມ່ອອກເບິ່ງ ກາບສາມເທື່ອເບິ່ງ ເຮັດເບິ່ງ. ປິ່ນໜ້າທາງນີ້ ທາງນີ້ ໄປຝັ່ງນີ້ ຝັ່ງນີ້ ນີ້ ນີ້ ມາພີ້ ມານັ່ງພີ້ ມານັ່ງພີ້. ກາບເບິ່ງຫັ້ນ ລອງກາບເບິ່ງ FC ວ່າກາບເປັນບໍ່? ເອົາ ກາບລົງດີໆ ດີໆ ນີ້ໆ ຕັ້ງໃຈ ໜຶ່ງ ກາບເທື່ອໜຶ່ງ ໜຶ່ງ ສອງ ສາມ. ມັນກາຍແລ້ວລູກ ມັນກາຍແລ້ວ. ພໍແລ້ວ. ທຸແດ່ ຈະທຸ ຈະເອົາ ຈະເບິ່ງ. ອັນນີ້ຮູ້ຄວາມແລ້ວເດ້ ຈັກຄວາມແລ້ວເດ້. ຈະເບິ່ງລົດ. ໃຫຍ່ຂຶ້ນກວ່າຢາກເປັນຫຍັງ? ຢາກເປັນຈົວບໍ່? ຮະ ໃຫຍ່ຂຶ້ນກວ່າຢາກເປັນຫຍັງ? ຢາກເປັນຈົວ. ຢາກເປັນຈົວ. ອັດໄວ້ນະ ອັດປາກໄວ້ນະ ອັດປາກໄວ້ ອັດປາກໄວ້. ຈະເລີນພອນຍາດໂຍມ ເຂົ້າມາແລ້ວຝາກກົດໄລກົດແຊແດ່. ດຽວຊິໄປແລ້ວຍາດໂຍມ ມາແຈ້ງບຸນຂ່າວບຸນຊ່ຳນີ້ແຫຼະ. ເຖິງແລ້ວບໍ່ ຊົ່ວໂມງໜຶ່ງ ບໍ່ທັນເຖິງບໍ່? ມາແຈ້ງບຸນປະມານນີ້ແຫຼະຍາດໂຍມ ເບິ່ງລູກ ກະບໍ່ໄດ້ມາດົນປານໃດຍາດໂຍມ ກະຊິປະມານ ແຈ້ງປະມານນີ້. ດຽວສຳລັບລົດທີ່ວ່າຈະໄປບໍລິຈາກເນາະ ກະຄືດຽວອາດຕະມາພາບຈະແຈ້ງອີກເທື່ອໜຶ່ງເດີຍາດໂຍມເດີ. ສຳລັບການເດີນທາງແມ່ນວັນທີ 4 ເດືອນ 4 ເມສາ ເຮົາຈະເດີນທາງໄປ ຫຼັງຄວາມຕັ້ງໃຈຂອງຄູບາເອງຫັ້ນແຫຼະ ເພາະວ່າຕັ້ງໃຈຢາກໄປເດ້. ກະຊິປະມານນີ້ຍາດໂຍມ, ຈັ່ງໃດກໍຂໍອະນຸໂມທະນາບຸນນຳໂຍມພໍ່ໂຍມແມ່ທີ່ເຂົ້າມາຮັບຊົມໃນການໄລຟ໌ສົດໃນມື້ນີ້ເນາະ. ກໍຂໍໃຫ້ໂຍມພໍ່ໂຍມແມ່ຈົ່ງມີແຕ່ຄວາມສຸກຄວາມຈະເລີນ, ສຸກກາຍສະບາຍໃຈ, ຄິດສິ່ງໜຶ່ງປະການໃດ ກໍຂໍໃຫ້ໄດ້ສົມດັ່ງຄວາມມຸ່ງມາດປາດຖະໜາ. ນອນຫຼັບກໍຂໍໃຫ້ໄດ້ເງິນພັນ, ນອນຝັນກໍຂໍໃຫ້ໄດ້ເງິນໝື່ນ, ນອນຕື່ນກໍຂໍໃຫ້ໄດ້ເງິນແສນ, ແວ່ນມືມາກໍຂໍໃຫ້ໄດ້ແກ້ວມະນີໂຊດ, ໂທດຮ້າຍຢ່າມາພານ, ມານຮ້າຍຢ່າມາຕ້ອງ, ດ້ວຍອຳນາດຜົນບຸນທີ່ຍາດທີ່ໂຍມໄດ້ສ້າງສົມມາ ຕັ້ງແຕ່ເລີ່ມຕົ້ນເກີດຂຶ້ນມາ ກໍຂໍໃຫ້ຈົ່ງສະທ້ອນຍ້ອນກັບ ໃຫ້ຍາດໃຫ້ໂຍມຈົ່ງມີສຸຂະພາບດີຕະຫຼອດປີຕະຫຼອດໄປ ນັ້ນກໍຂ້າເຖີດ. ບາຍບາຍ FC ແດ່. ບາຍບາຍ. ຢູ່ດີມີແຮງແດ່ຕິ. ຢູ່ດີມີແຮງເດີ. ບາຍບາຍ ຢູ່ດີມີແຮງ ສາທຸ ບຸນຄ້ຳ.